ທາງພໍ່ລຸງລາວກໍເລີຍຝາກເງິນມາທາງເຮົາ ມາມອບໃຫ້ 4 ລ້ານເນາະ. ມີແຕ່ເຈົ້າຮັບເອົາເດີ. ໂດຍເນາະ ເປັນອັນວ່າເງິນພໍ່ລຸງທອມมี่ເນາະ ພໍ່ລຸງທອມมี่ ໂດຍ ຢູ່ທາງອາເມລິກາພຸ້ນແຫຼະເນາະ ພໍ່ລຸງລາວກໍເປັນຄົນລາວເຮົານີ້ແຫຼະ. ໂອ້ ຝາກເງິນມາ ຄັນຊິຂອບຄຸນກໍ ແມ່ຊ່າງກໍເວົ້າບໍ່ເປັນເວົ້າຍາກອີ່ຫຼີເນາະ ກໍຂອບຄຸນ. ມາພີ່ກ່ອນລູກ ດຽວໝູມັນຫຼຸດນະ. ເຄີຍເຫັນໝູບໍ່ລູກ? ຮະ? ບໍ່ ນີ້ແມ່ນບໍ່ ມັນທຳລາຍເດີ່ນນະ ມັນຫາຫຼຸດກິນຫຍ້າ ອັນນີ້ນະ ເພິ່ນເອີ້ນຫຍ້າ ຫຍ້າຂີ້ໝູເນາະ. ນີ້ ໝູເຮັດນາມາກິນເຂົ້າ ມັນຫາຫຼຸດພີ່ນ້ອງເອີຍເນາະ. ລົມຍຳ ເອົາ ມື້ນີ້ກໍມາບ້ານບ່າວໄລເນາະ ບ້ານດົງໝາກຢາງພີ່ນ້ອງເອີຍ. ມາຫາທາງປ້າບ່າວໄລກ່ອນເນາະ. ໂດຍ ມັນຫຼຸດກິນຫຍ້າລູກ ມັນຫຼຸດກິນຫຍ້າ. ໂດຍເນາະ ພໍດີອັນວ່າມີທາງພໍ່ລຸງເນາະ ພໍ່ລຸງທອມมี่ເນາະ ຝາກເງິນມາແຕ່ດົນນານນີ້ແຫຼະພີ່ນ້ອງເອີຍເນາະ. ເຫັນວ່າທາງລາວຊິເຮັດຫ້ອງນ້ຳບໍພີ່ນ້ອງເອີຍ. ທາງພໍ່ເພິ່ນເຫັນທາງຊ່ອງບໍ່ຕຽງເນາະ ເລີຍຝາກເງິນມາໃຫ້ທາງບ່າວບຸນມາມອບໃຫ້ກັບປ້າບ່າວໄລພີ່ນ້ອງເອີຍເນາະ. ແຕ່ບໍ່ຮູ້ວ່າອັນນີ້ບໍ່ເຮືອນລາວພີ່ນ້ອງເອີຍເນາະ ຕາມບ່າວໄລກີ້ນີ້ ແຕ່ວ່າລາວບໍ່ຢູ່ ລາວໄປຕາມມາຢູ່ພີ່ນ້ອງ ບ່າວໄລໄປຕາມ. ໂດຍລູກ ຕາມອັນວ່າປ້າລາວມາກ່ອນເນາະ ວ່າໄປເຮັດເຮືອນ ໄປເຮັດເຮືອນຢູ່ໃສບຸພີ່ນ້ອງເອີຍ. ໂດຍ ໂດຍເນາະ ເອົາ ກໍເປັນຈຳນວນເງິນ 4 ລ້ານກີບເນາະ ມາສົມທົບເຮັດຫ້ອງນ້ຳເນາະ. ກ່ອນອື່ນກໍຕ້ອງຂອບບຸນຂອບຄຸນທາງພໍ່ລຸງທອມมี่ເດີເນາະ ຝາກເງິນມາໃຫ້ບ່າວບຸນເປັນສະພານບຸນໃຫ້. ຈັ່ງໃດກໍຂໍໃຫ້ພໍ່ລຸງຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ໂອ້ຍລູກ ສາທຸພີ່ນ້ອງເອີຍ ລູກນັ້ນຢູ່. ເອົາ ສາພີ່ນ້ອງເນາະ ຈັ່ງໃດກະຖ້າກ່ອນ ບໍ່ຮູ້ວ່າບ່ອນໃດບ່ອນທີ່ວ່າລາວຊິປຸກຫ້ອງນ້ຳນະພີ່ນ້ອງເນາະ. ເອົາເນາະ ສະບາຍດີກ່ອນ ມາ ມາ ສະບາຍດີກ່ອນ ໄປ ສະບາຍດີກ່ອນ ເອົາໄປ ສະບາຍດີເດີພີ່ນ້ອງເນາະ. ສະບາຍດີບາດ ບາດ ສະບາຍດີ ສະບາຍດີ ສະບາຍດີກ່ອນ ສະບາຍດີ ສະບາຍດີ. ພໍ່ຊິບໍ່ພາດິນໄດ້ເລີຍ ໄປ ດຽວເມືອພໍ່ພາດິນມາໄດ້ເດີ. ຮະ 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 ເຂົາບໍ່ຢູ່ບໍ່? ກຳລັງມາ. ອໍ ອັນນີ້ບໍ່ເຮືອນລາວນະ? ແມ່ນ ນີ້ແຫຼະ. ໃຊ່ ສະບ່ອນວ່າຊິເຮັດຫ້ອງນ້ຳຢູ່ໃສບາດນີ້? ຄືໄດ້ຍິນລາວເວົ້າວ່າລາວຂຸດຂຸມໄວ້ຢູ່. ອໍ ໂດຍ ໂດຍ ໂດຍ. ເອົາ ດຽວຖ້າລາວມາກ່ອນຈັກໜ່ອຍພີ່ນ້ອງເອີຍເນາະ. ກຳລັງມາ. ຜູ້ ປາໂຕ ແບກຈົກແບກສຽມມາແລ້ວເນາະ. ໄປດຽວນີ້ເລີຍ. ຮະໂຫຼ ມາແຕ່ໃສນະ? ຮະ? ມາແຕ່ປະສົມປູນບໍ່? ໄປໂບກເຮືອນໃຫ້ອັນນັ້ນ ເຂົາແມ່ເງິນ. ໂດຍ ໂດຍ ສະບາຍດີ ສະບາຍດີ. ເອົາ ໃຫ້ລາວໄປນັ້ນກ່ອນ ພໍດີທາງເພິ່ນມີວຽກເນາະ. ມາຊະພີ່ນ້ອງເອີຍ ຊັ້ນກໍແວະມາພີ້ກ່ອນ ເພິ່ນພໍດີເພິ່ນມາເອີ້ນຂວັນທັງແມ່ເຖົ້າບ່າວໄລກ່ອນພີ່ນ້ອງເອີຍ. ໄປເລີຍ. ໂອ້ ໄປເອີ້ນຢູ່ໃສນັ້ນ? ໄກບໍ່? ບໍ່ໄປແລ້ວຊັ້ນ ໄກຊ້ຳເນາະ. ໃສນ້ຳສ້າງ? ບໍ່ໄດ້ຂ້າມຫົວໄດ້ພຸ້ນໄດ໋. ຂ້າມໄປພຸ້ນໄດ໋. ເອົ້າ ກໍຂ້າມຫົວຕົວນັ້ນ. ເອົາແຕ່ຂ້າມກໍມັນແຕ່ ເອົາມາເພີ່ມໃນເດີນະ. ພໍດີທາງອັນນ່າ ລາວໄປເອີ້ນຂວັນກ່ອນພີ່ນ້ອງເອີຍເນາະ. ເປັນໃດ ລາວເປັນແຮງບໍ່? ຂາດເລືອດ ຂາດເລືອດ. ໄປຫາໝໍວ່າຕິ? ແມ່ນ. ມື້ອື່ນວ່າຊິພາໄປໃສ່ເລືອດ. ໃສ່ຢູ່ໃສບັດນີ້? ເຊໂນພຸ້ນລະ. ເຊໂນມີເລືອດບໍ່? ຈັ່ງວ່ານີ້ແຫຼະ. ມີແຕ່ສະຫວັນຕິ? ສະຫວັນບໍ່? ໝໍກຸມກໍມີ. ໂຮງໝໍ ໂຮງໝໍກຸມມີບໍ່? ລາວວ່າລາວບໍ່ຢາກໄປໃສ່ ລາວວ່າຢ້ານຖືກເລືອດຜີບ້າ ລາວວ່າ. ວ່າຊິ ໂອ້ຍ ຂໍໃຫ້ເອົາມາໃສ່ ເນາະ. ໂອ້ຍ ເລືອດເພິ່ນກະຕວດຂ້າງໃນໄດ໋ ບໍ່ແມ່ນວ່າເພິ່ນຊິມາໃສ່ມົ້ວໆ. ເພື່ອມັນຊິເຂົ້າກັບເລືອດເຮົາ ມັນກະຊິມີຜົນຂ້າງຄຽງຢູ່ ບາງຄົນກໍຂຶ້ນຕຸ່ມຢູ່ ກໍເທົ່າກັນນັ້ນ ເປັນຜືດເປັນມື່ນ. ມັນກໍແມ່ນຢູ່ໂຕນີ້ນະ ແບບວ່າດູນ ເມຍຂ້ອຍຕອນນັ້ນກໍໃສ່ຄືກັນ ບໍ່ ໃສ່ຄືກັນຕິ. ຕອນນັ້ນຫົວກຸມນະ ເຮົາຢູ່ປີນັ້ນເລີຍເນາະ. ປາດທ້ອງປີນັ້ນ. ຂາດເລືອດ ເປັນໂລກຫຍັງເນາະ ເປັນໂລກຫຍັງ? ກະເພາະອັກເສບ. ກະເພາະອັກເສບຊື່ນີ້ບໍ່? ຫຼາຍໂລກເດ້ ໂລກຜູ້ເຖົ້າເຮີ້ຍ ຫຼາຍສິ່ງຫຼາຍຢ່າງ. ສຳມະປິຕິ. ໂອ້ ບໍ່ຈັກຄວາມຊິບັນຍາຍໂລກຜູ້ເຖົ້າ. ເຊົາໄວໆເນາະ ນອນຢູ່ໃນພຸ້ນຕິ. ຄືຈຸໄຟອູດໄດ້ຊັ້ນ. ໜາວອະ ຕົ້ມນ້ຳຮ້ອນໃຫ້ລາວອີກແລ້ວ. ບໍ່ ເອີຍເນາະ. ເອົາ ດຽວຄ່ອຍຂຶ້ນຢ້ຽມລາວຢູ່ເທິງພຸ້ນແລ້ວເນາະ. ໄປບໍ່ບາດ ໄປ ຖ້າລາວມາກ່ອນກໍໄດ້. ແມ່ນ ໄປໂອນຂອນຢູ່. ເອົ້າ ໂອ້ ມາແລ້ວພີ່ ມານັ່ງຢູ່ພີ້ແລ້ວ. ມາແລ້ວ ມາແລ້ວ ມາແລ້ວ. ອ້າຍ ໄປເອີ້ນຂວັນພີ່ນ້ອງເອີຍເນາະ. ຂວັນກໍໄດ້ຢູ່ຍັງນຳພີ່ນ້ອງຫັ້ນ. ໂດຍ ໂດຍ ເອົາ ມາຮອດແລ້ວເດ້ບັດນີ້ເນາະ. ມາຮອດແລ້ວ ໄປເບິ່ງເຂົາ. ຫຍັບຕົວເອົາວຽກ ແຂນເອົາບັດນີ້ເນາະ. ບໍ່ໄດ້ລະ ເປົ່າ ຕິດເລີຍກັນເນາະ. ເນາະ. ເອົາ ທີ່ເອີ້ນຂວັນເນາະ. ດຽວຈັ່ງນັ້ນພີ່ນ້ອງເອີຍເນາະ. ເອົາເນາະ ມາຕໍ່ພີ້ກ່ອນບາດນີ້. ດຽວເອີ້ນຂວັນກັນເນາະ. ໂອ້ ຍັງບໍ່ໄດ້ເຄີຍເຂົ້າເທື່ອເດ້ນີ້ນະ. ຍັງ ເຮືອນລາວກໍຫຼັງໃຫຍ່ ຢູ່ສອງຄົນບໍ່? ຢູ່ສອງຄົນກັບລູກແຫຼະ. ບໍ່ຢ້ານຜີຫຼອກບໍ່? ບໍ່. ຫຼັງໃຫຍ່ຊ່ວງນີ້ວັງເວງແທ້ເນາະ. ເອົາໄໝ ເອົາໄໝ ເອົາໄໝ. ໃສ່ເດ້ ເອົາໄໝ. ໃສ່ລູກສາວ. ມາ ເປັນຫຍັງຄືບໍ່ໄລ່ໃນງົວເຂົ້າເຮືອນຫັ້ນ? ຢູ່ໃສ? ໂອ້ ເປີດປະຕູໄວ້ເນາະ. ເພິ່ນວ່າຈະເຮັດຫ້ອງນ້ຳກໍຫາກະຕັ້ງທ່າໄດ້ຂຸດຂຸມໜ້ອຍໜຶ່ງ. ຢູ່ໃສ? ຢູ່ຫັ້ນບໍ່? ແມ່ນ ຢູ່ຫັ້ນແຫຼະ. ອໍ ທັນໄດ້ຂຸດຊ້ຳ? ຍັງທັນໄດ້ຂຸດ ນີ້ແຫຼະ ຫາກໍຈະເລີ່ມເທື່ອລະໜ້ອຍລະໜ້ອຍຫັ້ນແຫຼະ. ແຕ່ບໍ່ເຮືອນນຳແດ່ ວ່າຄັນຢູ່ກໍບໍ່ມີເງິນ. ໂດຍ. ນັ້ນແຫຼະ. ໂດຍ ໂດຍ. ໂອ້ ລົມດີເນາະມື້ນີ້ເນາະ. ໂອ້ ແຕ່ວ່າເດີ່ນກວ້າງຄັກຢູ່ນີ້. ກວ້າງຢູ່ເດີ່ນຫັ້ນ. ກວ້າງ ເນາະ. ໃຫ້ຈັບໄດ້ໄໝ? ເບິ່ງໃນເສື້ອຜ້າຊ່ຳຕະຫຼາດດົງເຫັນເດ້. ໂພດວ່າ ນີ້ ອັນນີ້ລາວໄປໂບກເຮືອນມາເນາະ. ນັ້ນແຫຼະ ໄດ້ກະສອບມາພ້ອມ. ຂອບຄຸນ ກໍເອົາມາໄວ້ເພື່ອໄດ້ຂາຍຈີລໍນະ. ອໍ ຍັງ ມຶງຈີລໍເບິດແລ້ວຕິ? ບໍ່ ຍາມນີ້ໝົດແລ້ວ ເພິ່ນແຫຼະ ເດືອນ 7 ເດືອນ 8 ເດືອນ 9 ເພິ່ນແຫຼະ. ແຕ່ວ່າຊິໄວ້ໃສ່ເຮັດຖ່ານກໍບໍ່ໄດ້ເຮັດຖ່ານເນາະ. ບໍ່ ບໍ່ໄດ້ເຮັດ. ຢູ່ບ້ານຍັງວ່າໃສ່ເຮັດຖ່ານເດ້ເນາະ ບ້ານເຮົາ. ໂດຍ ແລ້ວທັນໄດ້ຂຸດຫ້ອງນ້ຳເນາະ. ຂຸດຢູ່ພຸ້ນ. ນີ້ແຫຼະຊິຂຸດຫ້ອງນ້ຳ. ວ່າປຽງວ່າຂຸດເອົາໄວ້ເດີ ວ່າມັນລົງມາແລ້ວຊິເອົາທໍ່. ໂດຍ ໃຜຂຸດເອງບໍ່? ຂຸດເອງ. ຈ້າງກໍບໍ່ມີເງິນອີກແຫຼະ ຈ້າງກໍຊິຂຸດເທື່ອລະໜ້ອຍ ໄດ້ຢູ່ດອກເທື່ອລະເມັດວ່າ ຕອນເຊົ້າຕອນແລງ. ດິນມັນກໍຊິບໍ່ແຂງປານໃດເນາະ. ດິນອ່ອນຢູ່ ດິນ ອ່ອນຢູ່. ເອົາໄໝ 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 ເອົາໄໝ. ໃສ ນ້ອງອອມສິນຢູ່ໃສ? ຢູ່ເທິງບໍ່? ນ້ອງອອມສິນ ນ້ອງອອມສິນ ພີ່ນ້ອງເອີຍ. ອໍ ລົງມາແດ່ດູ. ໂອ້ ເຮືອນລາວຫຼັງ ເຮືອນຊານກໍໃຫຍ່ຊື່ໆ ບໍ່ເປັນຕາຢູ່ ຕ້ອງມີແຕ່ປວກກິນໃນທາງນີ້ກໍ ໃຫຍ່ ໃຫຍ່ ໃຫຍ່ແບບເລະເນາະ. ແມ່ນ. ໃຫຍ່ແບບວ່າຊຸດໂຊມຫັ້ນນະ. ແມ່ນ ຊຸດໂຊມ. ບໍ່ເປັນຕາຢູ່ດອກ ທາງນີ້ແຮ່ງຄັກ ປວກຄືນັ້ນຫັ້ນ ປວກກິນເບິດແລ້ວ ເຫຼືອແຕ່ອັນນັ້ນສັງກະສີກໍ. ເອົ້າ ໄປຕອນໃດອີກອັນນີ້ຫັ້ນ? ຮະ? ນີ້ໆ ໄປຕອນໃດວະ? ລົງມາພີ້ລະ. ໂດຍ ສະບາຍດີ. ລົງມາຕະລາງນີ້ວະ. ຫາກເຫັນເຮືອນເຈົ້າຂອງ. ປ້າ ອອມເອີຍ ໄປຕອນໃດນີ້ຫັ້ນ? ໜູດຶງແລ້ວ ແຕ່ວ່າມັນບໍ່ຢູ່. ເອົາ ຢ່າມັນ ຢ່າມັນ ຢ່າມັນ. ບໍ່? ໂອ້ຍ. ອັນຖັງລິນບໍ່? ແມ່ນ ຖັງລິນ. ມັນໄປແລ້ວ. ຢ້ານມັນຝົນບໍ່ທັນຕົກ. ເປັນຫຍັງດອກເນາະ. ໄວ້ນະ. ໃຊ່ລູກ ມາພີ້ ມາ ມາຢູ່ພໍ່ພີ້ ມາ ມາ ມາ. ໂອເຄ ພໍ່ອຸ້ມມາ ພໍ່ອຸ້ມມາ. ເຂົ້າມາ ນັ້ນເຂົ້າມາ. ຢືນ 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 ຢືນ. ເອົາ ຢືນ. ຮ້າຍຫຍັງນີ້ ຮ້າຍຫຍັງນີ້ນະ? ເອີຍ ຄົນສວຍນີ້. ໂດຍ ໂດຍ. ອັນໃສ່ຈັກທໍ່ກ່ອນແມ່? ຫົກທໍ່. ຍ່າງໄປພຸ້ນບໍ່? ໄປເບິ່ງດູ ໄປ ໄປ ໄປທາງໃດ? ນີ້ບໍ່? ໄດ້ ໄດ້ ໄດ້. ຢ້ານວ່າມີຂອງດີຫັ້ນນະ. ບໍ່ມີຂອງດີໄດ໋ ຊິມາຂໍຫາຂອງ ຂໍຂອງດີນັ້ນ. ເອີ ຢ້ານມີຂອງດີ. ເອີ ເອີ ຫົກທໍ່ເນາະ. ອໍ ຫົກທໍ່ຊິໄດ້ຢູ່ດອກ ອັນນີ້ເນາະ ວາງ ຊິວາງຄູ່ຫັ້ນເດ້. ໂດຍ. ວາງຄູ່ ຂ້າງລະສາມ. ຂ້າງລະສາມ. ແລ້ວຂຸດໄວ້ມື້ເຊົ້າ ມາບ່າຍໆກໍເອົາເທື່ອລະໜ້ອຍ ເທື່ອລະໜ້ອຍຫັ້ນນະ ຄັນບໍ່ມີເວລາ. ອັນນີ້ມັນຊິຮອດອັນນັ້ນດິນ ມີດິນດານຢູ່ບໍ່ ເຮົາຂຸດລົງໄປນີ້? ບໍ່ມີເດ້. ມີແຕ່ເປັນດິນອັນ ວ່າດິນດານຫັ້ນບໍ່ມີດອກ ດິນດານບໍ່ມີດອກ. ມີແຕ່ດິນດຳແບບນີ້ເລີຍ. ແມ່ນ ດິນດຳແບບນີ້ແຫຼະ. ໂດຍ. ຄັນຊິຈ້າງກໍ ໂດຍ ແພງອີກ ເດັກນ້ອຍກໍໄດ້. ອັນນີ້ຄືຊິເຮັດເອງເລີຍເຫຼືອວະ? ແມ່ນ ເຮັດເອງ. ກວ້າງຮອມສ່ຳໃດຊະ ຫ້ອງນ້ຳ? ຄິດວ່າ ຫ້ອງນ້ຳນີ້ຊິເອົາປະມານນັ້ນແຫຼະ ລວມທັງມຸງຫຍັງກໍ 2 ແມັດເຄິ່ງ. ເອົາ ນີ້ໄມ້ໃຫ້ລາວກ່ອນ ປະມານ 2 ແມັດເຄິ່ງ. ໂດຍ. ງາມຢູ່ບໍ່ວະ? ເອົາ ຖາມກ່ອນ ບ່ອນເອົາໄວ້ບ່ອນຫ້ອງນ້ຳ ບ່ອນເລາະໆນີ້ຊັ້ນນະ ພໍດີຢູ່ບໍ່? ບ່ອນໃດກະຫັ້ນນະ. ບ່ອນນີ້ບໍ່? ແມ່ນ. ຄັນວ່າຊິຕໍ່ທໍ່ນ້ຳຖິ້ມກໍຊິເຂົ້າສວນກ້ວຍຫັ້ນນະ. ບ່ອນນີ້ ບ່ອນນີ້ກໍວ່າຄວາມຝັນກໍຄືຕັ້ງຫ້ອງນ້ຳໄວ້ ອະນາຄົດກໍຢາກຮື້ໂຕນີ້ລົງ ກໍຊິຕໍ່ຄົວລົງມາ. ອໍ ໃຫ້ມັນລົງນີ້ເລີຍເນາະ. ຄວາມຝັນເດ້. ຄືຢູ່ບໍ່ ເຫັນດອກ ເໝາະໆຢູ່ບໍ່? ດຽວຄຳວ່າເຮົາຊິຕໍ່ຄົວມາແບບວ່າໃຫ້ມັນລວງເລີຍກໍເຂົ້າກັນຢູ່ເນາະ. ອັນນັ້ນ ເຮົາວ່າຊິມ້າງໂຕນີ້ ຕັ້ງເຮືອນຄົວໃໝ່. ອະນາຄົດຫັ້ນນະ ອະນາຄົດກໍຢາກໄດ້ແບບນັ້ນ ກໍຊິວ່າຫັ້ນນະ ຄັນໄດ້ບໍ່ໄດ້ກໍໄດ້ແຕ່ຫ້ອງນ້ຳກ່ອນ ວ່າເຮືອນກໍຊິມ້າງແຫຼະ. ພຸ້ນແຫຼະ ລູກຫຼານເຫຼັນພຸ້ນແຫຼະ ວ່າຄັນໄດ້ບໍ່ໄດ້ກໍ ໂດຍ ບໍ່ໄດ້ເນາະ ເຮັດແບບໃດ. ໂດຍ. ຊິຕັ້ງໄວ້ບ່ອນນີ້ແຫຼະວ່າ ດິນນີ້ດອກ ດິນອ່ອນຢູ່. ຢູ່ກັບລູກສອງຄົນລາວກໍໄດ້. ແມ່ນ ຢູ່ກັບລູກສອງຄົນນະ. ເຮັດ ຂຸດກໍກະຊິໄດ້ຢູ່ດອກ ມື້ລະແມັດວ່າ ມື້ລະແມັດ ຄັນຈ້າງກໍ 2-3 ແສນ ເດັກນ້ອຍເຂົາກໍມີດອກ ເດັກນ້ອຍຫາກບໍ່ມີເງິນກໍບໍ່ໄດ້ຈ້າງຂຸດເອົາ. ອັນນີ້ແຫຼະ ຕອນເຊົ້າກໍແມັດໜຶ່ງ ຊັ້ນກໍເທື່ອ 50-60 ເຊັນ. ໂດຍ. ດິນມັນຊິອ່ອນຢູ່ ເນາະ ດິນອ່ອນຢູ່ ດິນ ໄດ້ຢູ່ນີ້ ແມັດກວ່າກໍ ຄັນບໍ່ຮອດນ້ຳກໍຢ້ານມັນຊຶມຫັ້ນນະ ເຂົາບໍ່ຮອດດອກ. ແມັດກວ່າ ແມັດ 50. ໂດຍ. ຄວາມເລິກຄັນຊິລົງແມັດ 50 ນະ. ຕ້ອງເຮົາເພື່ອເຮັດຫົວອັນໂພແດ່ເນາະ. ແມ່ນ. ໄດ້ຢູ່ເນາະ. ນັ້ນແຫຼະ ເພື່ອໄວ້. ໂດຍ ໂດຍ. ແຕ່ວ່າທາງບໍ່ຕຽງເພິ່ນມີແບບວ່າຊື້ທໍ່ຊື້ອຸປະກອນມາຊິບໍ່? ໂດຍ. ໂດຍ. ນະ ໃຫ້ລູກ ເຫັນບໍ່? ເຫັນບໍ່? ວ້າ ຫູເອື້ອຍ ຫູເອື້ອຍ ເອື້ອຍ ເອື້ອຍບໍ່ໄດ້ໄປໃສບໍ່? ຖາມເອື້ອຍດູ. ໄປໃສດອກເອື້ອຍນີ້. ຢູ່ເຮືອນເນາະ. ຢູ່ເຮືອນ. ອໍ ບໍ່ໄດ້ໄປໂບກນຳກັນບໍ່? ປົກກະຕິເຮັດນຳກັນຢູ່ຕິ ໄປໂບກນຳກັນບໍ່? ບໍ່ ອັນນີ້ເຮັດກັບເຈົ້າຂອງເຮືອນເດ້ ແລ້ວກໍໃຫ້ເພິ່ນເຮັດຢູ່ຫັ້ນດອກ ເຮັດກັບເຈົ້າຂອງເຮືອນເພິ່ນ ເພິ່ນເຮັດຊ່ອຍ. ໂດຍ. ເພິ່ນຈ້າງແນວໃດກໍຢູ່ນີ້? ຈ້າງວ່າລາຄາຖືກໆໜຶ່ງເນາະ ລາຄາກໍກະເທີນວ່າບໍ່ມີແນວເຮັດແຫຼະ ເຮັດຊັ້ນດອກ. ດີກວ່າຢູ່ຊື່ເນາະ. ແມ່ນ. ພໍໄດ້ເຮັດ. ເປັນຊ່າງໃຄຢູ່ ລາວເຮັດເອງ ອັນນີ້ກໍຫ້ອງນ້ຳ ເປັນຊ່າງກໍໃນບ້ານເຮົາກໍລາຄາຖືກນັ້ນແຫຼະ ບໍ່ພໍຊິໄດ້ແພງດອກ ເຮັດຢ່າມັນ. ອັນນີ້ເຮົາຊິເຮັດແບບໃດ ເຮັດແບບໃສ່ເສົາບໍ່ນີ້ ຫ້ອງນ້ຳ ຫຼືວ່າ ອັນນີ້ບໍ່ໄດ້ໃສ່ເສົາ ກໍ່ ກໍ່ຂຶ້ນເລີຍເນາະ. ກໍ່ຂຶ້ນເລີຍ ໃສ່ເຫຼັກ 4 ເສັ້ນ. ມັນຈະງ່າຍເນາະ. ໃສ່ມຸມ ມັນກະ ນັ້ນແຫຼະ. ເຄີຍເຮັດມາ ເຄີຍເຮັດຢູ່ລະວ່າ ເຫັນຢູ່ ຫ້ອງນ້ຳບໍ່ໄດ້ໃສ່ເສົາ. ແມ່ນ. ເອີ. ເຫັນເຮັດຫຼາຍ ເຫັນເຮັດຫຼາຍເຈົ້າຢູ່. ນັ້ນແຫຼະ ນັ້ນແຫຼະ ມັນກະງ່າຍ ມັນກະໄວອີກເນາະ. ລອງເບິ່ງ ບໍ່ເຄີຍເຮັດເດ້ ແຕ່ລອງເບິ່ງກະວ່າໄດ້ຢູ່. ຫ້ອງນ້ຳນີ້ບໍ່ເຄີຍເຮັດ. ໂດຍ. ນັ້ນແຫຼະ ລອງເບິ່ງ ລອງເບິ່ງຂອງເຈົ້າຂອງກ່ອນ ວ່າແຕ່ມີອຸປະກອນກະງາມບໍ່ງາມກະຢ່າ ວ່າແຕ່ໄດ້ ວ່າແຕ່ໄດ້ຫັ້ນນະ. ໄດ້ຫ້ອງນ້ຳກໍດີໃຈແລ້ວນະ. ໂດຍ. ປົກກະຕິໃສ່ພຸ້ນບໍ່? ໃຫ້ ຮ່ນາພຸ້ນ ໄປທົ່ວໝົດ ໂອ້ຍ ເນາະ ໄປທົ່ວໝົດແລ້ວ. ໂອ້ ແຕ່ວ່າເດີ່ນເຮົາກວ້າງເນາະ ແມ່ນບໍ່ເລີຍບໍ່ ອັນສວນ? ແມ່ນ ສວນນັ້ນກໍແມ່ນ ອັນນີ້ກໍແມ່ນ ແມ່ນໝົດ. ກວ້າງຢູ່. ດິນມູນດິນມັງບໍ່? ດິນພໍ່ແມ່. ເອົາ ແລ້ວເຮືອນນີ້ເຮືອນແຕ່ພໍ່ແຕ່ແມ່ແມ່ນບໍ່? ໂດຍ ແຕ່ພໍ່ແຕ່ແມ່ພຸ້ນແຫຼະ. ຫຼາຍປີໄດ໋ເນາະ ຮອດບໍ່ 30-40 ປີ? 30-40 ຮອດຢູ່ດອກ. ຮອດແລ້ວເນາະ. ເບິ່ງສະພາບມັນນີ້ ຮອດແລ້ວ. ເບິ່ງສະພາບມັນຄືຊິຮອດຢູ່. ຮອດແລ້ວ 30-40 ປີ. ມັນເກົ່າແຮງ ໄດ້ແຕ່ອັນນີ້ແຫຼະ ແຕ່ຫຼັງຄາຫຼັງເຄີກໍໄປໝົດແລ້ວຫັ້ນ ດອກໄມ້ເມື່ອຍຫັ້ນ ປວກ ເອົ້າ ເບິ່ງບັດ ເອົ້າ ປວກຂຶ້ນໝົດແລ້ວ ກິນໝົດແລ້ວ. ໂດຍ ເບິ່ງກຳລັງໃຫຍ່ຢູ່ ກຳລັງໃຫຍ່ ວ່າມັນເກົ່າ ມັນກໍດອກເບິດແລ້ວເນາະ. ແມ່ນ. ໄປໝົດແລ້ວ ສະພາບສັງກະສີເຮືອນຊານລາວກໍ ເອົາ ອາບນ້ຳນີ້ຢູ່ພຸ້ນຕິ? ໂດຍ ໄປອາບບ່ອນພຸ້ນນະ. ໜາວເລີຍເນາະ ອາບນ້ຳບໍ່ມີຫ້ອງນ້ຳ. ອາບແຕ່ເວັນເອົານະ ປະມານ ໂດຍ 4-5-6 ໂມງກໍອາບ. ນັ້ນນະ. ເອົາເບິ່ງລູກ ຢືນຊື່ໆ ນີ້ກວ່ານີ້ ປິ່ນຢູ່ນີ້ເນາະ. ໂອ້ຍ ຍັງຊິໄດ້ໄປເຮັດອີກຢູ່ບໍ່ຊະມື້ນີ້ນະ ອັນຢູ່? ບໍ່ ຍັງຊິໄປບ້ານນາກ້ອຍໂຄກຢູ່ ມີວຽກແລ້ວພັກກ່ອນ. ໄປອັນຄົນຕາຍເດ້ ໄປອັນນັ້ນບຸນຫຍັງ ໄປ ເຂົາເອີ້ນ ໄປຖິ້ມບໍ່ ຫຼືວ່າຈັ່ງໃດ? ຖິ້ມ ມັນຖິ້ມແລ້ວຮຽບຮ້ອຍແລ້ວ. ມີແຕ່ໄປງານແບບນັ້ນບໍ່ ຫຼືວ່າໄປເຮັດບຸນເລີຍ? ເພິ່ນຕັ້ງກອງບຸນ ເພິ່ນເອີ້ນຫຍັງຊັ້ນ ເຮົາໄປໂມຫັ້ນ ໂມຕົ້ນໂມບຸນຫັ້ນແຫຼະ ເພິ່ນ ແລ້ວລະຕັ້ງກອງບຸນ. ອໍ ຕັ້ງກອງບຸນເລີຍ. ຕັ້ງແລ້ວ ຕັ້ງມື້ນີ້ແຫຼະ ໂມມື້ອື່ນເຊົ້າກໍຄືແລ້ວ. ນັ້ນແຫຼະ ໄປກິນທານ ກິນທານ. ໂດຍ. ໄປກິນທານ ໄປໂມບຸນອັນນີ້ເນາະ. ແມ່ນ. ກິນທານແລ້ວກໍໂມບຸນເລີຍ. ແມ່ນ. ພໍແລ້ວ ຊ່ຳນີ້ເຮັດວຽກກໍພັກກ່ອນ ມື້ນີ້ພັກກ່ອນ. ໂດຍ ເບິ່ງ ເບິ່ງລູກເບິ່ງ ເຮີ້ຍ ເບິ່ງມາ ເບິ່ງ ໂອ້ຍ ຢາກໄປແລ້ວນີ້ກໍໄດ້ ຢາກໄປຂີ່ບັກເຈເລີເດ້ ນີ້ແມ່ນຫຍັງເດ້ນີ້ນະ. ໂອ້ ດຽວ ດຽວລູກ ຢູ່ໃສນໍ ສະໄລເດີນີ້? ມາເບິ່ງ ເບິ່ງ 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 ພໍຊິເອົາ ເບິ່ງໜໍ່ໄມ້ ເອົາບໍ່ໜໍ່ໄມ້ຫັ້ນ? ໜໍ່ໄມ້ຫຍັງນະ? ໜໍ່ໄມ້ ເອົາວ່າໜໍ່ໄມ້ຫຍັງ? ໜໍ່ໄມ້ລ້ຽງນ້ອງ ໜໍ່ໄມ້ຫຍັງ? ໜໍ່ໄມ້ຂຶ້ນ ມີ ນີ້ໄດ້ຂຶ້ນສອງສາມໜໍ່. ຍັງອອກຢູ່ຕິ? ອອກ ຄັນອັນນີ້ຫັ້ນຕັກຂີ້ດິນໃສ່ ແລ້ວກໍໄປຫົດນ້ຳກໍອອກຕະຫຼອດ. ອອກຕະຫຼອດ ໄດ້ກິນຕະຫຼອດນະເນາະ. ແມ່ນ ວ່າແຕ່ຫົດນ້ຳ. ອອກຕະຫຼອດ. ໂດຍ ໂດຍ ເບິ່ງ ເບິ່ງ ເບິ່ງລູກເບິ່ງ ເບິ່ງ ເບິ່ງ ພໍຊິອັນ ຢາກຂີ່ສະໄລເດີນີ້ ຢູ່ໃສເດ້ເນາະ. ຊິມອບເງິນໃຫ້ປ້າກ່ອນເດີ ເງິນສົມທົບເຮັດຫ້ອງນ້ຳນີ້ແຫຼະ. ພໍດີພໍ່ລຸງເພິ່ນຝາກເງິນມາທາງເຮົາແຕ່ເຫິງຫັ້ນລະ ເຮົາກໍບໍ່ໄດ້ເຂົ້າມາ ເຮັດຫ້ອງນ້ຳຫັ້ນ. ໂດຍ ນີ້ແຫຼະເນາະ ໄວ້ສົມທົບກັບບໍ່ຕຽງຫັ້ນແຫຼະເນາະ ຊື້ອຸປະກອນ ແຕ່ວ່າເຮົາຢ້ານບໍ່ໄດ້ເຂົ້າມາ ເຮົາມີແຕ່ເຮົາຊິມອບໃຫ້ເຈົ້າເກັບໄວ້ເດີ. ໂອ້ ຊື້ອຸປະກອນຫ້ອງນ້ຳ. ໂດຍ. ອັນນີ້ກໍຊິຝາກນຳບ່າວຕຽງຕໍ່ ແລ້ວກໍຊິວ່າສັ່ງບໍ່ເປັນຫຍັງບໍ່ເປັນນະ ອຸປະກອນຫັ້ນ. ຝາກນຳບ່າວຕຽງຕໍ່ເອງ ໃຫ້ເພິ່ນຊື້ມາໃຫ້. ເພາະວ່າທາງພໍ່ລຸງເພິ່ນເຫັນໃນຊ່ອງບໍ່ຕຽງວ່າທາງນີ້ຊິເຮັດຫ້ອງນ້ຳ ກໍເລີຍທາງພໍ່ລຸງລາວກໍເລີຍຝາກເງິນມາທາງເຮົາ ມາມອບໃຫ້ 4 ລ້ານເນາະ. ມີແຕ່ເຈົ້າຮັບເອົາເດີ. ໂດຍເນາະ ກະເປັນອັນວ່າເງິນພໍ່ລຸງທອມมี่ເນາະ. ພໍ່ລຸງທອມมี่. ໂດຍ ຢູ່ທາງອາເມລິກາພຸ້ນແຫຼະເນາະ ພໍ່ລຸງລາວກໍເປັນຄົນລາວເຮົານີ້ແຫຼະ. ໂອ້ ຝາກເງິນມາ. ຄັນຊິຂອບຄຸນກະແມ່ຊ່າງກໍເວົ້າບໍ່ເປັນ ເວົ້າຍາກອີ່ຫຼີເນາະ ໂຕຂອບຄຸນນີ້. ມາແມ່ອອມສິນ. ຮະ? ມານີ້. ນ້ອງອອມສິນກໍໄດ້ ໄປ ໃຜກໍໄດ້ເນາະ. ຂອບມຸກຂອບໃຈ ຂອບມຸກຂອບໃຈເດ້ ຂອບ ທາງພໍ່ລຸງລາວຫັ້ນແຫຼະເນາະ. ພໍ່ລຸງຫຍັງ? ພໍ່ລຸງທອມมี่. ພໍ່ລຸງທອມมี่. ໂດຍເນາະ ເອົາ ມີແຕ່ເວົ້າແລ້ວແຫຼະເນາະ. ໂດຍ ຂອບບຸນຂອບຄຸນ. ໃຫ້ເວົ້າກ່ອນ. ຮະ? ແມ່ນ. ເບິ່ງ ເບິ່ງ ເປັນນີ້ ຄືເລື່ອຍຢູ່ເນາະ ຄືບໍ່ເປັນບັດນີ້. ເນາະ ຈັ່ງໃດກະຂອບບຸນຂອບຄຸນທາງພໍ່ລຸງທອມมี่ເດີເນາະ ທີ່ໄດ້ຝາກເງິນມາຮ່ວມສົມທົບທາງແມ່ຊ່າງເນາະ. ແມ່ນ. ເຮັດຫ້ອງນ້ຳ. ໂດຍ ຈັ່ງໃດກະຂໍໃຫ້ພໍ່ລຸງຢູ່ດີມີແຮງເນາະ ເຮັດທຸລະກິດການງານໃດກະຂໍໃຫ້ລາບລື່ນ ຮຸ່ງເຮືອງຈະເລີນກ້າວໜ້າເດີເນາະ ເດີນທາງໄປໃສມາໃສກະໃຫ້ຕະຫຼອດປອດໄພເດີເນາະ. ເອົາ ຈັ່ງໃດກະບ່າວບຸນກະໄດ້ນຳເງິນມາໃຫ້ເປັນທີ່ຮຽບຮ້ອຍເນາະ ກະດົນແດ່ເນາະ ທາງພໍ່ລຸງເນາະກະຝາກມາແຕ່ດົນນີ້ລະ ເປັນສອງທິດແລ້ວລະເນາະ ແຕ່ວ່າ ບໍ່ຄ່ອຍວ່າງເນາະ ເວລາ ແມ່ນ ເຮົາກະໄປ ແລ່ນລົງເລື່ອງວຽກກັບອ້າຍແດ່ ວັນທີ 1 ກັນ ວ່າອ້າຍເສຍຢູ່ໄທ ໄປກັບບໍ່ຕຽງຫັ້ນນະ ກໍເລີຍບໍ່ໄດ້ມາ ຝາກເງິນມາແລ້ວກໍເລີຍລົງພຸ້ນນຳເລີຍເນາະ. ໄປຊັ້ນເນາະ ມີແຕ່ ເອົາ ຂອບໃຈເດີ ໂດຍ ເນາະ ອຶດອີ່ຫຼີກໍຄວາມເວົ້ານີ້ ເຮົາວ່າມັນດີໃຈຫັ້ນ ອ່ະ ໜັງຢາງຮັບໄວ້ ໂດຍ ໂອ້ຍລູກເນາະ ໂອ້ຍເນາະ ຢາກຂີ່ແຕ່ສະໄລເດີເນາະ ຂີ່ສະໄລເດີບໍ່ ນີ້ມາຂຸດຫ້ອງນ້ຳໃຫ້ປ້ານີ້ໄວ້ນີ້ ນີ້ ຂຸດບໍ່ຫ້ອງນ້ຳ ພຸ້ນລະ ພໍດີແຫຼະ ບ່າວຕຽງລົງມາກະ ກະວ່າຊິໄດ້ຄຸມພຸ້ນແຫຼະ ຂຸດຖ້າມັນນະ ເພື່ອສັ່ງອຸປະກອນມາກໍເອົາລົງເລີຍນະ ຢ້ານບໍ່ມີຄົນຊ່ອຍ ເພື່ອເພິ່ນມາກໍເອົາລົງເລີຍ ໂດຍ ຄຳວ່ານັ້ນກໍ ຄຳວ່າມີຄົນຂຸດ 2-3 ແສນກໍຈ້າງເພິ່ນນັ້ນແຫຼະ ຄັນເຮົາເອົາເງິນໃນນີ້ຈ້າງໄດ້ບໍ່? ໄດ້ ຊິເປັນຫຍັງ ຈ້າງເພິ່ນໂລດ ໃຫ້ເຈົ້າເຮັດສວນນີ້ແຫຼະ ໃຫ້ເພິ່ນຝາກມາໃຫ້ເຈົ້າເຮັດຫ້ອງນ້ຳນັ້ນ ຢ້ານວ່າແບບໄວ້ຊື້ອຸປະກອນແບບແນວແພງໆຫັ້ນນະ ໃນແສນສອງແສນແບບນີ້ບໍ່ໄດ້ຈ້າງຫັ້ນນະ ກໍກ່ຽວກັບຫ້ອງນ້ຳກໍຈ້າງນັ້ນແຫຼະ ໂອ້ ເນາະ ຄັນຈ້າງກໍດີ ແມ່ຊ່າງກໍຊິເອົາເວລາໄປໂບກປູນ ເຫັນດອກ ຢາກເລັ່ງໃຫ້ມັນແລ້ວຕອນນັ້ນ ອັນນີ້ມາເຮັດຕົວນີ້ແດ່ ໄປເຮັດຕົວນັ້ນແຫຼະ ບອກຕາມຈິງວ່າເມື່ອຍ ແຕ່ວ່າຢາກໄດ້ ໂດຍ ຢາກໄດ້ເດ້ ເມື່ອຍ ແຕ່ວ່າມີຄົນເຮັດ 2-3 ແສນກໍຈ້າງມັນຂຸດແລ້ວເນາະ ມີຢູ່ດອກຄົນເຮັດຫັ້ນປະມານ 3 ນີ້ເດ້ ປະມານນີ້ແຫຼະ ຖາມອັນນັ້ນກໍ ຊຸມແມ່ເຖົ້າເຮັດກໍ 3 ແສນ ຈ້າງເຂົາຂຸດຫົກທໍ່ນີ້ ເຂົາເອົານຳ 3 ແສນ ມັນກໍດິນບໍ່ນັ້ນປານໃດ ແມ່ນ ດິນ ບໍ່ເກີນ 2 ຊົ່ວໂມງເນາະ ມື້ໜຶ່ງແຫຼະ ມື້ໜຶ່ງແລ້ວ ມື້ໜຶ່ງຫັ້ນ ມື້ໜຶ່ງກະວ່າແລ້ວ ຄັນຂຸດເຈົ້າຂອງກະແລ້ວ ແຕ່ວ່າຄືໄປບ່ອນໄປເຮັດວຽກຊະ ຄັນຈະໄປຫັ້ນໄປນີ້ກໍບໍ່ມີເງິນ ກໍຊິເອົາໄວ້ກ່ອນ ອໍ ຄັນເອົາເງິນຕົວນີ້ຈ້າງກໍຊິເອົາຕົວນີ້ໄປກ່ອນຫັ້ນນະ ຈ້າງເພິ່ນ ເພາະວ່າທາງພໍ່ລຸງເພິ່ນກໍນີ້ແຫຼະ ໃຫ້ຮ່ວມສົມທົບກ່ຽວກັບຫ້ອງນ້ຳເນາະ ເຮົາມີຫຍັງເຮົາກໍຊື້ໃຊ້ນີ້ແຫຼະ ຊິເປັນຫຍັງເນາະ ແລ້ວກໍໄມ້ເດ້ ມື້ນີ້ກໍຫຼານກໍມາເອົາແລ້ວ ວ່າຊິຕັດໄມ້ໃຫ້ ໄດ້ຍິນວ່າເຮັດຫ້ອງນ້ຳບໍ່ ເຮັດຫ້ອງນ້ຳແຫຼະ ຊັ້ນເຮົາກໍບໍ່ມີໄມ້ເດ້ ໄມ້ນີ້ຄື 3 ເມັດ 50 ຫັ້ນແຫຼະ ຜ່າໄມ້ບໍ່ ຜ່າໄມ້ເລີຍບໍ່? ແມ່ນ ໄມ້ທີ່ເຮົາ ໄມ້ເສັ້ນຫັ້ນເດ້ ທີ່ເຮົາເຮັດຫຍັງເຂົາເອີ້ນຫັ້ນ ເວລາເຮົາມຸງມັນຕ້ອງໃສ່ໄມ້ກ່ອນ ນັ້ນແຫຼະ ໃສ່ກໍບໍ່ຫຼາຍເສັ້ນປານໃດ ແມ່ນ ບໍ່ຫຼາຍເສັ້ນ ຕົວນັ້ນສີ່ ຕົວນັ້ນສີ່ ຢ່າງລະສີ່ເສັ້ນ ຫັ້ນແຫຼະ ກໍເອົາເງິນໄປກ່ອນວ່າ ອ້າວ ໂດຍ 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 ກໍບໍ່ມີເງິນຊິດອກ ກໍເລີຍເບິ່ງຕົວນັ້ນຖ້າເອົາກ່ອນ ບໍ່ມີເງິນ ໂດຍ ໂດຍ ໄປຊະເນາະ ບ່າວບຸນກໍຊິພາລູກສາວໄປຫຼິ້ນເຈເລີກ່ອນ ຈັກໄປແລ້ວເນາະ ໄປຊັ້ນເດີ ສະບາຍດີເດີ ສະບາຍດີເດີ ໃຫ້ຢູ່ດີມີແຮງ ໂດຍ ໂດຍ ໃກ້ແລ້ວເນາະ ໃກ້ຊິມີໝ່ອງຖ່າຍຫ້ອງນ້ຳແລ້ວ ແລ່ນວົນຊ້າຍວົນຂວາຢູ່ແລ້ວ ຄວາມລຳບາກເນາະ ບໍ່ຢາກເວົ້າແຫຼະຫັ້ນນະ ຄັນໄດ້ກະ ສ່ຳໄດ້ເຮືອນຫຼັງໜຶ່ງພຸ້ນແລ້ວ ໄດ້ຫ້ອງນ້ຳກໍໄດ້ ໄປ ໄປ ໄປລູກ ໄປ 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 ເບິ່ງເຂົ້າໄມກ່ອນ ເອົ້າ ລືມເລີຍເດ້ ໄປ ໄປ ເອົາ ບາຍບາຍກ່ອນ ບາຍບາຍເອື້ອຍກ່ອນ ບາຍບາຍກ່ອນ ບາຍບາຍກ່ອນ ໄປ ບາຍບາຍກ່ອນ ຂີ່ແຕ່ສະໄລເດີເນາະ ໂອ້ຍ ສະໄລເດີ ໄປລະ ໄປ ພໍດີແຫຼະ ມື້ອື່ນຫາຄົນຂຸດ ໄປ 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 ບັກພ້າວລົກດີເນາະ ຮະ ພ້າວນີ້ ຈົກຢູ່ໃຫ້ມັນໃຫຍ່ກ່ອນ ມື້ນັ້ນເອົາລົງ ມື້ນັ້ນກໍໄດ້ໜ່ວຍໜຶ່ງ ວ່າ ໃຜຂຶ້ນນະ ຄຳວ່າຂຶ້ນນີ້ ລົກເລີຍພີ່ນ້ອງ ແຕ່ວ່າດິນລາວກວ້າງເນາະ ປູກຜັກ ໂອ້ ສະບາຍເດ້ນີ້ ປູກສວນເນາະ ມີແຕ່ສວນລາວໄດ້ນີ້ ປູກ ໂອ້ ພໍໄດ້ກິນໄດ້ຫຍ້ຳຢູ່ພີ່ນ້ອງເອີຍ ນ້ຳ ອັນນີ້ເປັນນ້ຳໃດເນາະ ຍາມຝົນຕົກນີ້ຊົງຊິບວມແທ້ນີ້ບໍ່? ບໍ່ນະ ບໍ່ບວມປານໃດບໍ່? ບໍ່ ບໍ່ ຝົນຕົກກໍໄຫຼລົງພຸ້ນ ລົງໄຮ່ນາ ນີ້ບໍ່ຄ່ອຍມີປານໃດ ຝົນຕົກກໍໄດ້ໄຫຼລົງໄຮ່ນາພຸ້ນ ໂດຍ ອັນນີ້ມັນຍັງນູນໜ້ອຍໆໜຶ່ງເດ້ ໂອ້ ງົວ ງົວດ່າງ ງົວດ່າງຊື່ໆ ຮະ ເບິ່ງ ເບິ່ງ ຖອຍງົວກ່ອນລູກ ຖອຍງົວກ່ອນ ຖອຍງົວກ່ອນ ເດີ່ນນາກວ້າງ ໂດຍ ໄປ ໄປເນາະ ເມືອບໍ່ວະ ເມືອບໍ່? ໃສເດີ ຢູ່ໃສເດ້ນີ້ບໍ່ລູກເນາະ ໄປຊັ້ນ ມີແຕ່ວ່າບຸນກະຊິເດີນທາງກ່ອນ ລ່ຳລາແດ່ເດີເນາະ ຈັ່ງໃດກະພົບເຈີກັນໃໝ່ ກ່ອນອື່ນກະຂອບບຸນຂອບຄຸນທາງພໍ່ລຸງທອມมี่ເນາະ ຝາກເງິນມາຮ່ວມສົມທົບຫ້ອງນ້ຳໃຫ້ກັບທາງປ້າບ່າວໄລ ຈັ່ງໃດກະຂໍໃຫ້ພໍ່ລຸງຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ ບໍ່ວ່າພໍ່ລຸງຊິເຮັດທຸລະກິດການງານໃດກະຂໍໃຫ້ລາບລື່ນ ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານເນາະ ສິ່ງສຳຄັນກະຄື ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ດີເປັນສຸກ ພ້ອມດ້ວຍຄອບຄົວເດີ ພໍ່ລຸງເດີເນາະ ສາທຸ ໄປ ສຳລັບມື້ນີ້ໄປແລ້ວພີ່ນ້ອງ ພົບເຈີກັນໃໝ່ ສະບາຍດີ ໄປ ຢ່າຈັບ ຢ່າຈັບ ຢ່າຈັບ.